ຈຳນວນເງິນ 2 ລ້ານກີບເນາະ. ຂໍມອບໃຫ້ສາວມິວເລີຍເນາະ. ຊິເປັນລູກໃພ້ອີກບໍ່? ໄດ້ເປັນລູກໃພ້ແມ່ຍ່າເພິ່ນນີ້ແຫຼະ. ຂອບໃຈຫຼາຍໆເດີ ຂອບໃຈຜູ້ໃຫຍ່ໃຈດີ. ໂດຍ ໂດຍ ທີ່ຊັບພອດ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ມາເຈີກັນອີກແລ້ວເນາະມື້ນີ້ເນາະ. ໂດຍ. ຊ່ວງນີ້ເຈີກັນບ່ອຍ ຊ່ວງນີ້ ເຈີກັນຄູ່ມື້. ວານນີ້ກໍເຈີກັນເນາະ. ໂດຍ. ມື້ນີ້ກໍຖືວ່າມາເຈີກັນອີກແລ້ວ. ເປັນແນວໃດ ສີໜ້າສີຕາຄືວ່າບໍ່ສົດຊື່ນເດ? ບໍ່ຢາກປານໃດມື້ນີ້ຫາ ຄືຊິບໍ່ສະບາຍນີ້ແຫຼະ. ຮູ້ສຶກຄືຊິບໍ່ສະບາຍ. ເຈັບຫຼັງ. ອາດຈະແບບອີ່ຫຍັງກໍເຂົາເອີ້ນນະ ໝາກໄຂ່ຫຼັງ. ໝາກໄຂ່ຫຼັງເນາະ ແຕ່ວ່າແບບອີ່ຫຍັງກໍເຜັດມັນຫັ້ນເນາະ. ພິດ. ພິດມັນເຮັດໃຫ້ເຮົາຖືຄີງໄຂ້ຫັ້ນນະ. ບໍ່ຢາກສົດຊື່ນປານໃດມື້ນີ້. ແມ່ນຢູ່ເນາະ. ໂດຍ. ວ່າຊິໄປຫາໝໍ ໄດ້ໄປບໍ່? ຍັງ ວ່າຊິໄປມື້ນີ້ແຫຼະ ໃຫ້ແມ່ພາໄປ. ມື້ນີ້ບໍ່ ທີ່ວ່າຊິໄປໝໍແຂວງຫັ້ນເດ້? ມັນຄ່ຳແລ້ວ ຢ້ານບໍ່ໄດ້ໄປດອກບັດນີ້ຫາ. ຊິໄປໝໍໃສບັດນີ້? ໄປໂຮງໝໍລາວຫວຽດນີ້ເດ້. ໂອ້ ໄປຈັກເທື່ອໄດ້ຢູ່ນີ້ນະ? ຍັງບໍ່ເຄີຍ. ໄປຄັ້ງແລກຄັ້ງນີ້ແມ່ນບໍ່? ແມ່ນ. ອາດຈະເຊົາຢູ່ນີ້ກໍໄດ້. ໂດຍ. ເນາະ ແຕ່ວ່າເພິ່ນແບບວ່າຢູ່ນີ້ນະ ເພິ່ນແບບວ່າເພິ່ນເຮັດໃຫ້ຄັກເດ້. ໂດຍ. ເວລາເພິ່ນກວດເພິ່ນຫຍັງກໍ ໂອ້ ລະອຽດລະອອນເນາະ ຢູ່ນີ້ເນາະ. ເຮັດຄັກລະອຽດລະອອນ ແຕ່ກໍມັນກໍແພງ. ແມ່ນ. ມັນກໍຊິ ໄປ ບໍ່ເຄີຍໄປຈັກເທື່ອ ໄປລອງເບິ່ງ. ໄປລອງເບິ່ງເນາະ. ມັນໃກ້ແດ່. ໂດຍ ໂດຍ. ໂດຍ. ໄປໄກ. ອາການເຈັບຂຶ້ນເລື້ອຍໆບໍ່ ແຕ່ລະມື້ນະ? ແມ່ນ ມັນຢາກເຈັບ ມັນກໍເຈັບຄືແນວນີ້ແຫຼະ. ເຈັບແລ້ວມັນກໍຢູ່ບໍ່ມ່ວນ. ເຄີຍເຈັບ ມັນຢູ່ຍາກເນາະ. ເລີ່ມແລກເຈັບ. ເຈັບແຕ່ດົນແລ້ວ ແຕ່ວ່າມັນ ໂອ້ ແບບວ່າເຈັບກໍເຈັບ ແບບແຮງກໍແຮງ. ຜິດລັອກເປັນຫຍັງ ແບບວ່າແລ້ວມັນ ເອົາພື້ນມາແຄ່ຫຼັງເນາະ ມັນຢູ່ໂຕເນາະ. ແມ່ນ. ບາງທີກໍເຈັບ ບາງທີກໍເຈັບ. ບາງມື້ກໍເຈັບ ບາງມື້ກໍບໍ່ເຈັບປານໃດ. ໂອ້. ເຈັບອັນນີ້ເຂົາໃຫ້ຄະລຳແນວກິນຢູ່ບໍ່? ຄະລຳ. ຢ່າງເຊັ່ນຫຍັງແດ່ເພິ່ນບໍ່ໃຫ້ກິນນີ້? ກໍຫຼາຍຢ່າງຢູ່ ບາງທີກໍກິນນຳກໍມີ. ແນ່ ອົດບໍ່ໄດ້ບໍ່? ອົດບໍ່ໄດ້ເນາະ. ອັນຄະລຳແນວຢາກນີ້ ສ່ວນຫຼາຍ ຢືນລົມພັດກໍຊິປິວເລີຍ ຄະລຳແຮງ ແຮງຜອມລົງເນາະ. ຜອມລົງ ບໍ່ມີແຮງແລ້ວຈ້ະບັດນີ້. ແຮງຈ່ອຍ ແຮງໜ້ອຍ ແຮງຄະລຳແຮງແລ້ວແຫຼະ. ໂດຍ ມື້ນີ້ກໍຖືວ່າ ມື້ນີ້ກໍທາງທີມງານເຮົາກໍມາເປັນສະພານບຸນໃຫ້ທາງແມ່ຍ່າເນາະ. ໂດຍ. ຢູ່ທາງອາເມລິກາພຸ້ນແຫຼະ ເພິ່ນໄດ້ເຫັນຄລິບສາວມິວມື້ວານນີ້ ຄືສາວມິວກໍວ່າເຈັບຫຼັງເນາະ ເຈັບຫຼັງ ເຈັບແອວ ເພິ່ນກໍເລີຍວ່າເລີຍຝາກເງິນມາໃຫ້ຈຳນວນໜຶ່ງ ໃຫ້ສາວມິວໄປຫາໝໍ. ໂດຍ. ຊິໄດ້ມີຫືດມີຢາກິນ ເພິ່ນວ່າເນາະ. ໂດຍ. ເພິ່ນກະເຫັນແລ້ວເພິ່ນກະຈັ່ງໃດ ຮັກແພງດ້ວຍ ກະສົງສານເນາະ ທີ່ວ່າທົນເຈັບທົນຫຍັງຫັ້ນນະ ສາວມິວ ຢາກໄປຫາໝໍກໍບໍ່ມີເງິນ. ຜິດຊະຕາກັນແດ່ບໍ່ຈັກເນາະ. ຈຳນວນເງິນ 2 ລ້ານກີບເນາະ. ຜິດຊະຕາ. ຂໍມອບໃຫ້ສາວມິວເລີຍເນາະ. ຊິເປັນລູກໃພ້ອີກບໍ່? ໄດ້ເປັນລູກໃພ້ແມ່ຍ່າເພິ່ນນີ້ແຫຼະ. ຂອບໃຈຫຼາຍໆເດີ ຂອບໃຈຜູ້ໃຫຍ່ໃຈດີ. ໂດຍ. ໂດຍ. ທີ່ຊັບພອດ. ໂດຍ. ໃຫ້ເງິນໄປຫາໝໍ. ໂດຍ. ລູກສາວໄປໃສຊະມື້ນີ້? ເດ້ ຢູ່ທາງຫຼັງ. ລູກສາວມາ ຢູ່ທາງຫຼັງນີ້ເດ້. ຢູ່ທາງຫຼັງແມ່ນີ້ຍິ້ມ ຍິ້ມວຸ້ຍໆຢູ່. ພັກໂຮງຮຽນແລ້ວເນາະ. ພັກແລ້ວ. ໂດຍ ເພິ່ນກໍຢາກໃຫ້ສາວມິວໄດ້ໄປຫາໝໍເນາະ ເພື່ອວ່າ ໂດຍ ມັນຊິດີຂຶ້ນກວ່າເກົ່າຫັ້ນນະ ດີກວ່າເຮົາແບບທົນເຈັບເນາະ. ໂດຍ. ມັນກໍບໍ່ດີຕໍ່ສຸຂະພາບເຮົາ. ແມ່ນ ເປັນອອດໆແອດໆ ຢູ່ຍາກ. ລອງໂຮງໝໍຫວຽດລອງເບິ່ງເນາະ ຫຼາຍຄົນກໍດີນະ ຢູ່ໂຮງໝໍຫວຽດນະ. ແຕ່ວ່າເຂົາວ່າມັນແພງ. ແພງຢູ່ ແຕ່ວ່າເຮົາດີໄວ ເຈັບຫຼັງເຈັບແອວ. ໄປລອງເບິ່ງ. ແມ່ນ ເຮົາຕ້ອງ ບໍ່ໄດ້ດີກໍໄປແລ້ວ ຢາກເຊົາເດ້. ຢາເພິ່ນກໍເຍອະ ແຮງກວ່າເນາະ. ລອງເບິ່ງເນາະ ໄປລອງເບິ່ງ ລອງໄປເບິ່ງ ເພິ່ນຊິຮູ້ດອກ ອາການມັນກໍຊິຜິດປົກກະຕິດອກ ຄັນເຮົາໄປຫາ ແຕ່ທີ່ບໍ່ມັນຊິເຊົາຫັ້ນນະ. ໂດຍ ຄືທາງພໍ່ບຸນເພິ່ນກະຝາກມາບອກເນາະ ສາວມິວ ຖ້າວ່າໃນອະນາຄົດ ຖ້າວ່າສາວມິວນີ້ໄປຢູ່ອາເມລິກາບໍ່ ອີ່ຫຍັງ ຢາກເອົາລູກເອົາເຕົ້າໄປນຳ ກະເອົາໄປໄດ້ ເພິ່ນວ່າ. ໂດຍ. ເພາະວ່າລູກສາວມິວ ໃຫຍ່ແລ້ວ. ອາຍຸຍັງບໍ່ຮອດ 20 ປີຫັ້ນນະ ເອົາໄປໄດ້. ຄັນໃຫຍ່ແລ້ວໄປບໍ່ໄດ້ບໍ່? ເກີນ 20. ຈັ່ງວ່າ ຄືຕ້ອງໄດ້ເຮັດບັດຢູ່ແລ້ວເນາະ. ແຕ່ເພິ່ນວ່າລູກສາວມິວຍັງນ້ອຍຢູ່ ຖ້າວ່າໃນອະນາຄົດເນາະ ທີ່ແບບສາວມິວຊິຕັດສິນໃຈໄປສະຫະລັດອາເມລິກາບໍ່ ແບບບໍ່ຢາກປະລູກໄວ້ຢູ່ພີ້ຫັ້ນນະ ກໍສາມາດເອົາລູກໄປນຳໄດ້ເນາະ. ແລ້ວກໍເພິ່ນກໍຝາກມາບອກວ່າເພິ່ນບໍ່ໄດ້ແບບວ່າຫ້າມ ຫຼືວ່າແບບຫຶງຫວງ. ໂດຍ. ສາວມິວຄຸຍໄດ້ປົກກະຕິເນາະ ຊິຄຸຍ ຊິໂອ້ຊິລົມນຳໃຜກະ ເພິ່ນເວົ້າຢູ່ເນາະ. ເພິ່ນບອກຢູ່. ໂດຍ ບໍ່ມີການຫ້າມ ຫຼືວ່າຫຶງຫວງ ຕາມໃຈສາວມິວເລີຍເພິ່ນວ່າ. ໂດຍ. ທີ່ຕອນນີ້ສາວມິວມີສິດເລືອກເນາະ ຈະລົມກັບໃຜກະຂຶ້ນຢູ່ກັບສາວມິວເນາະ. ໂດຍ. ເປັນຈັ່ງໃດກະ ມີຄົນໃໝ່ເຂົ້າມາເພີ່ມອີກຢູ່ບໍ່? ບໍ່. ມີແມ່ນບໍ່? ຄືຕອນນີ້ມີສອງຄົນເນາະ. ໂດຍ. ເບິ່ງກັນໄປຫັ້ນແຫຼະ ອາດຊິໄດ້ເປັນຄູ່ຄົນໃດ ຫຼືອາດຈະບໍ່ໄດ້ເປັນສັກຄົນເລີຍກະຍັງບໍ່ ກິນບໍ່ສະໜອກ ເນາະ. ຍັງເບິ່ງກັນຢູ່. ຍັງເບິ່ງກັນຢູ່. ໂດຍ. ເປັນໃດ ຊັ້ນໄດ້ຄຸຍກັບເພິ່ນແລ້ວເປັນຈັ່ງໃດ ໃນຄວາມ ມີຄວາມຮູ້ສຶກຈັ່ງໃດແດ່ ຕອນເວລາຄຸຍກັບເພິ່ນນີ້? ຮູ້ສຶກດີແຫຼະ ເພິ່ນກໍຊວນເວົ້າຊວນຫຍັງ. ເພິ່ນ ເພິ່ນຄຸຍແບບຊວນຄຸຍໄດ້ປານໃດ? ໂດຍ ເພິ່ນເປັນຄົນມັກເວົ້າ ນິໄສດີ. ໂອເຄ. ແຕ່ລູກສາວກໍໄດ້ລົມນຳເພິ່ນຢູ່ບໍ່ ລູກສາວນະ? ໂດຍ ລົມ ເວົ້າຢູ່. ໂດຍ ໂດຍ ກໍຖືວ່າເລື່ອງອະນາຄົດນີ້ກໍພໍເປັນໄປໄດ້ຢູ່ເນາະ. ໂດຍ. ສຳຄັນນີ້ແຫຼະ ຕ້ອງເບິ່ງໃຈກັນກ່ອນ ໃຫ້ໃຈມັນຕົງກັນແບບພ້ອມພຽງກັນກ່ອນເນາະ. ໂດຍ. ຈັ່ງຄ່ອຍວ່າກັນໂຕນີ້ກະ. ແລ້ວສາວມິວຄິດແນວໃດຊະ ສາວມິວ? ຄິດແຫຼະ. ຍັງບໍ່ໄດ້ຄິດໄປຮອດໃສແມ່ນບໍ່? ເລື່ອງໄປຕ່າງປະເທດນະບໍ? ເລື່ອງນີ້ແຫຼະ ຫົວໃຈນີ້ແຫຼະເນາະ. ໃຈໄປຮອດໃສແລ້ວ ມີຄວາມສຳພັນຂຶ້ນກວ່າເກົ່າບໍ່? ກໍເບິ່ງນີ້ແຫຼະ ກໍລົມເມື່ອວານ. ຫາກໍລົມມື້ແລກ. ແຕ່ວ່າໃນການໂອ້ລົມກັນກໍດີຢູ່ເນາະ. ດີ ລາວດີ ນິໄສລາວດີ ດີທຸກຢ່າງ. ອັນເດ ດີທຸກຢ່າງເລີຍ. ເວົ້າວ່າໃຫ້ກຽດ. ກໍດີຫັ້ນແຫຼະ. ດີທຸກຢ່າງເນາະ ກໍໃຫ້ເບິ່ງໄປອີກສັກໄລຍະໜຶ່ງກ່ອນເນາະ ຊັ້ນໆເນາະ. ໂດຍ. ປະມານ 5-6 ເດືອນກ່ອນເນາະ. ແລ້ວກໍເປັນຄົນມັກລົມມັກເວົ້ານີ້. ໂອເຄ. ເຖິງສະເປັກຢູ່ເນາະ. ໂດຍ. ນັ້ນແຫຼະທຸກຄົນ. ກິນເຂົ້າແລ້ວຊະມື້ນີ້? ຍັງ. ເຂົ້າທ່ຽງຫັ້ນໄດ໋ ຍັງບໍ່ທັນກິນ. ເຂົ້າທ່ຽງ ເຂົ້າເຊົ້າຍັງກິນຢູ່ໜ້ອຍໜຶ່ງມື້ເຊົ້ານີ້. ເປັນໃດ ມັນກິນເຂົ້າບໍ່ແຊບບໍ່ ຫຼືວ່າຕັ້ງບໍ່ຢາກ? ບໍ່ຢາກ. ຈັ່ງພໍ ຈັ່ງຜອມຫັ້ນແລ້ວເນາະ. ປົກກະຕິກໍແບບນີ້ບໍ່? ແມ່ນ ບໍ່ຄ່ອຍ ບໍ່ໄດ້ມັກກິນເຂົ້າປານໃດ. ສະບາຍແຮງແລ້ວແຫຼະ. ກິນຫຍັງກໍບໍ່ແຊບເນາະ. ໂດຍ. ຊິໄປຫາໝໍຈັກໂມງຊະ ສາວມິວ? ຄ່ຳຈັກໜ້ອຍ ມັນຍັງແດດຢູ່. 3-4 ໂມງເນາະ. ໂດຍ. 3-4 ໂມງພຸ້ນລະໄປ ເພື່ອເຮົາກວດແລ້ວເນາະ. ແມ່ນ. ນີ້ໃດ ຂັບລົດໄປເອງບໍ່? ແມ່ພາໄປ. ແຕ່ວ່າບໍ່ໄດ້ຈ້າງລົດໄປເດ້ ລົດຈັກເຮົາເອງເດ້. ໄປເອົາລົດເຂົ້າໄປ. ສາວມິວມີລົດຂີ່ບໍ່ຊະ? ມີແຕ່ລົດເຂົາ ບໍ່ມີລົດຕົວເອງ. ລົດຕົວເອງນີ້ບໍ່ມີບໍ່? ບໍ່. ເອົ້າ ເຂົາຄິດວ່າສາວມິວມີລົດຈັກລົດຫຍັງຂີ່ແລ້ວນະ. ໂອ້ຍ ຂອງເຂົາ. ແບບຊິໄປໃສມາໃສກໍຕ້ອງໄປຢືມເຂົາເຈົ້າແມ່ນບໍ່? ແມ່ນ. ຍາກເນາະ. ຍາກ ບໍ່ມີລົດເດ້ ເຮົາເນາະ. ຖ້າຊິເຮົາໄປທາງໄກກໍແຮງຍາກເນາະ. ແມ່ນ. ລົດເພິ່ນບໍ່ຄືລົດເຮົາເອງເດ້ເນາະ ສາວມິວ. ລົດເຮົາເອງຈະໄປໃສກໍໄປນະ. ລົດເພິ່ນພັດ ລົດເພິ່ນພັດ ໝູ່ພາໄປແລ້ວກໍແລ້ວແຫຼະ ບາງທີເຂົາຄາວຽກຄາງານ. ແມ່ນແຫຼະເນາະ. ຊ່ວງແດດໆນີ້ແຮງແລ້ວເນາະ. ໂດຍ. ຖ້າເພິ່ນຄ່ຳພຸ້ນແຫຼະ ເພິ່ນວ່າງ ເພິ່ນພາໄປ. ຖືວ່າຕ້ອງໄປຢືມ ຖ້າວ່າໄປຢືມລົດເພິ່ນບໍ່ວ່າງນີ້ເຮັດໃດ ຈ້າງສາມລໍ້ບໍ່ ຫຼືວ່າແນວໃດ? ຈ້າງເຂົາພາໄປ. ອໍ ນີ້ແຫຼະ. ໂດຍ. ແຕ່ວ່າທາງແມ່ສຸຂະພາບແຂງແຮງຢູ່ລະຫວາ? ໂດຍ ເພິ່ນບໍ່ໄດ້ເປັນຫຍັງ. ກໍຍັງດີເນາະ. ໂດຍ ສາວມິວກໍມີນ້ອງບໍ່? ຫຼານ. ຫຼານ. ບໍ່ມີນ້ອງ ມີແຕ່ຫຼານ. ໂອ້ ມີແຕ່ຫຼານ. ມີລູກຈັກຄົນເກາະ ອັນແມ່ ອັນນ້ອງສາວມິວຫັ້ນນະ? ຜູ້ດຽວນີ້ແຫຼະ. ລູກສາວດຽວເລີຍບໍ່? ແມ່ນ. ລູກສາວດຽວ ປ້າເນາະ. ຄິດວ່າສາວມິວຍັງມີນ້ອງ ມີອ້າຍ ມີເອື້ອຍຢູ່ໃດ໋. ບໍ່ມີ. ລູກສາວດຽວ. ໂອ້ ສາວດຽວ ຍິງລະຫຼານ. ເປັນທັງສາວກົກສາວຫຼ້າເລີຍເນາະ. ສາວດຽວ. ໂອ້ ໄປຢູ່ນຳ ຢູ່ແຕ່ກີ້ ແຕ່ນ້ອຍ. ເອີ້ນແມ່ ເອີ້ນເອື້ອຍ. ແມ່ນແລ້ວເນາະ ຢູ່ແຕ່ນ້ອຍໆເນາະ. ສ່ຳແມ່ສ່ຳເອື້ອຍສ່ຳມັນ ລ້ຽງຄູ່ກັນກັບລູກ. ຈັກປີແລ້ວຊະນັ້ນ? ສາມ. ສາມ ລ້ຽງຄູ່ກັນ ພໍໃຫ້ມີໝູ່ເນາະ. ພໍລູກມີໝູ່. ໂດຍ ໂອ້ ແຕ່ວ່າໄປຢູ່ນຳສາມີໄດ້ຢູ່ເນາະ? ໄດ້. ເຖິງຊິເປັນລູກສາວດຽວກໍໄປຢູ່ນຳສາມີໄດ້ຢູ່. ເພາະວ່າໄດ້ລູກແລ້ວໄດ້ມາເປັນໝູ່ ມີຫຼານໄດ້ຢູ່ກັບແມ່ເນາະ ຢູ່ນຳແມ່. ກໍບໍ່ໄດ້ເພິ່ນນັ້ນແຫຼະ ເຮັດຫັ້ນເຮັດນີ້ຢູ່ເຮືອນ. ຫຼານເຮັດ. ໂດຍ ຍັງດີຢູ່ເນາະ. ໂດຍ ຍັງມີຜູ້ເຮັດຕາກເຮົາເນາະ ຖ້າເກີດວ່າເຮົາໄປຫັ້ນໄປນີ້ ໄປວຽກໄປງານເນາະ. ໂດຍ. ໂດຍ ກໍຊິບໍ່ມີຫຍັງຫຼາຍເນາະ. ໂດຍ. ຖືວ່າພາລະກິດເຮົາກະສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ເງິນກະໄດ້ມອບໃຫ້ສາວມິວແລ້ວເນາະ. ໂດຍ. ຂອບອົກຂອບໃຈທາງແມ່ຍ່າເນາະ ທີ່ວ່າເພິ່ນ ໂດຍ ເອັນດູ ຂອບໃຈເພິ່ນ ສົງສານເມດຕາເນາະ. ໂດຍ. ໂດຍ. ພໍໄດ້ເງິນໄປຫາໝໍເນາະ ສາວມິວ. ໂດຍ. ໂດຍ. ກໍໃຫ້ສາວມິວພັກຜ່ອນເນາະ ເພາະວ່າສີໜ້າສີຕາເພິ່ນກໍຄືຊິເມື່ອຍແຮງຫັ້ນນະ. ບໍ່ກວນເພິ່ນຫຼາຍນີ້ ເອົາເປັນແບບຄ່າວໆໄວ້ກ່ອນພຸ້ນແຫຼະ ຖ້າເພິ່ນຫາຍດີປົກກະຕິເນາະ. ໂດຍ. ຖ້າວ່າແມ່ຍ່າເພິ່ນຍັງເຫັນກໍຊິມາຖ່າຍເພິ່ນເບິ່ງໃໝ່ຫັ້ນແຫຼະ. ໂດຍ. ອັນນີ້ເອົາສ່ຳນີ້ກ່ອນເນາະ ເພາະວ່າໃຫ້ເພິ່ນຕ້ອງພັກຜ່ອນນີ້ແຫຼະ ຄົນເຮົາ ຄົນບໍ່ສະບາຍເນາະ ຊິມານັ່ງເວົ້າ 10-20 ນາທີນີ້ ໂອ້ຍ ແຕ່ຢູ່ລ້າໆກໍຍັງພໍແຮງແລ້ວເນາະ. ເວົ້າແລ້ວເນາະ. ຈັ່ງໃດກໍຂໍໃຫ້ສາວມິວຫາໝໍກໍເຊົາໄວໆເນາະ. ໂອ້ຍ ແຮງຢາກເຊົາແລ້ວ. ເຊົາໄວໆ ຊິໄດ້ມາອອກຄລິບໃຫ້ເພິ່ນເບິ່ງເຕັມທີ່. ໂດຍ. ເນາະ. ໂອເຄ ໂອເຄ ຂອບໃຈຫຼາຍໆ ທີ່ເສຍສະຫຼະເວລາມື້ນີ້ເນາະ. ໂດຍ ສະບາຍດີ. ສະບາຍດີເດີ.